ມັດໜຶ່ງເລີຍນີ້. ແມັດໜຶ່ງ ແມັດໜຶ່ງ ໄປກ່ອນ. ເອົາ ແທັກແຕ່ພຸ້ນອອກເລີຍ ນີ້ ເອົາ 2 ແມັດຊະ. 2 ແມັດໄດ້ ແຕ່ວ່າ 2 ແມັດນີ້ບໍ່ໄດ້ບໍ່? 2 ແມັດ ໄດ້ບໍ່? ຂໍ 2 ແມັດພີ່ນ້ອງເອີຍ. ໄດ້ບໍ່? ໄດ້ບໍ່? ໂອ້ ທາງນັ້ນກໍສັກ ເອົາທາງນັ້ນ. ເອົາກໍເອົາ. 2 ແມັດເລີຍເນາະ. 2 ແມັດເລີຍ. 2 ແມັດເລີຍ. ອໍ ມາທາງນີ້ເດ້ຊັ້ນ. 2 ແມັດ ຄືກັນ. ທາງນີ້ມາສັກເບິ່ງໃຫ້ FC ເບິ່ງ. ໄດ້ຖ່າຍ. ອອກຢ່າງລະສອງເນາະ. ປະມານ ພໍໄດ້ລົມລົດ ບາງທີ ຄືກັນແລ້ວ. ບໍ່ ນີ້ເຈົ້າສັກໄປຊີ້ເລີຍລຸງ. ເຈົ້າອອກທາງນີ້ກໍໄດ້ ນີ້ສັກໄປຊີ້ ແລ້ວໄປພີ້ເລີຍ. ເນາະ ພີ່ນ້ອງ ຕອນນີ້ກໍຢູ່ປ່າຢູ່ດອນພີ່ນ້ອງເນາະ ຫຼັງຈາກມາແຕ່ຫາທາງອ້າຍແກ້ວ ໄປວັດນ້ອງອາເບີຍເພິ່ນພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາຮອດຈອດເຖິງເນາະ ເຮືອນຊານບ້ານຊ່ອງບ້ານພໍ່ສົມເນາະພີ່ນ້ອງເນາະ. ກະຫຼາຍມື້ຫຼາຍວັນແລ້ວພີ່ນ້ອງເນາະ ທີ່ບ່າວນ້ອຍບໍ່ໄດ້ເຂົ້າມາຫາທາງພໍ່ສົມເພິ່ນ ຫຼັງຈາກຂຶ້ນໄປເຊໂປນ ກໍເປັນເວລາຢູ່ຂຶ້ນໄປອາທິດໜຶ່ງເນາະພີ່ນ້ອງ ແຕ່ວ່າບໍ່ໄດ້ເຂົ້າມາຫາເພິ່ນນີ້ປະມານໄດ້ 10 ມື້ແລ້ວພີ່ນ້ອງເນາະ. ປ້າ ກໍດົນພໍສົມຄວນ ມາຕອນນີ້ກໍແປກຫູແປກຕາຫຼາຍພີ່ນ້ອງເນາະ ປ່າໄມ້ກໍ ໂອ້ ຂຽວຂຶ້ນຫຼາຍພີ່ນ້ອງເນາະ. ຫຼັງຈາກໄດ້ຮັບນ້ຳຝົນພີ່ນ້ອງເນາະ. ຕອນນີ້ກໍເຂົ້າມາຮອດຈອດເຖິງພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງພໍ່ສົມກັນເລີຍເນາະ. ມື້ນີ້ກໍມາກັບທາງບ່າວພອນ ແລ້ວກໍບ່າວຍາເພິ່ນເນາະ ກໍມີຜູ້ໃຫຍ່ໃຈດີ ແລ້ວກໍມີມາແຈ້ງຂ່າວດີ ກໍຄືມາເວົ້າເລື່ອງເຮືອນເພິ່ນນັ້ນແຫຼະເນາະ ເລື່ອງເຮືອນເລື່ອງດິນເພິ່ນ ແລ້ວກໍມີທາງນາຍບ້ານແດ່ພີ່ນ້ອງເນາະ ມາເຈລະຈາເລື່ອງທີ່ດິນກັບກະຕູບເພິ່ນ ແລ້ວກໍບ່ອນຮ້ານທີ່ວ່າເພິ່ນຊິຊື້ຊິຂາຍກັນຫັ້ນແຫຼະເນາະພີ່ນ້ອງເນາະ. ແລ້ວກໍມີທາງບ່າວພອນກໍຊື້ເຂົ້າມາໃຫ້ເພິ່ນເນາະ 22 ໂລ ທາງບ່າວນ້ອຍກັບບ່າວພອນກໍເຂົ້າໄປຊື້ຢູ່ໂຮງສີເລີຍພີ່ນ້ອງເນາະ. ກໍມີເງິນຜູ້ໃຫຍ່ໃຈດີເພິ່ນນັ້ນແຫຼະ ສົມທົບເຂົ້າມາທາງບ່າວພອນເພິ່ນພີ່ນ້ອງເນາະ. ໄປຊະພີ່ນ້ອງ ດຽວເຮົາເຂົ້າໄປຫາທາງພໍ່ສົມເພິ່ນກັນເລີຍພີ່ນ້ອງເນາະ. ໄປ ສະບາຍດີ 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 ສະບາຍດີ. ໂດຍ ເຊິ່ງບໍ່ໄດ້ມາຫາເພິ່ນຫຼາຍວັນແລ້ວເນາະ. ອໍ ແມ່ນແລ້ວ ຊິເຂົ້າ 10 ມື້ແລ້ວພີ່ນ້ອງ. ໂດຍ ໂດຍ ໂດຍ. ບໍ່ນ້ອຍນະ 10 ມື້ເນາະ. ແມ່ນ 10 ມື້ເຕັມໆເລີຍ ບໍ່ໄດ້ເຂົ້າມາຫາ ເພິ່ນ ປະມານ 3-4 ມື້. ໂດຍ ໂດຍ. ໂດຍ. ມື້ນີ້ຊື້ເຂົ້າມາໃຫ້ລຸງສົມ. ໂດຍ ໂດຍ. 22 ກິໂລ. ໂດຍ ໂດຍ. ເປັນເງິນທາງ FC ທາງຝັ່ງໄທ. ໂດຍ ໂດຍ. 500 ບາດ ໄດ້ແຕ່ 22 ກິໂລເນາະ. ໂດຍ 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 ໂດຍ. ເນາະພີ່ນ້ອງ ຕອນນີ້ລາວກໍເອົາເຂົ້າໄປພີ່ນ້ອງເນາະ 22 ກິໂລພີ່ນ້ອງເນາະ. ປາດໂທ້ພີ່ນ້ອງ ໂອ້ ລາວດັງໄຟພີ່ນ້ອງເນາະ. ໂອ້ ນ້ຳຫຼາຍຂະໜາດບາດນີ້. ໂອ້ ພີ່ນ້ອງເອີຍ ແລ້ວຫຼັງຄາໃໝ່ເນາະ. ໂດຍ ໂດຍ. ໂອ້ ໂຕໄດ້ຫຼັງຄາ ມາຊ່ວງນັ້ນຍັງບໍ່ທັນມີຫຼັງຄາ. ແມ່ນ ຫຼັງຄາອັນນີ້ໃໝ່ຍັງບໍ່ທັນມີເດ້ ເຂົ້າມາຂາດເບິດແລ້ວ. ຂາດ. ສາດກໍຍັງບໍ່ມີ ເກີບກໍຍັງບໍ່ມີເນາະ. ມີໝົດ. ໂອ້ ໃຜເດ້ຊື້ມາໃຫ້ເນາະ ອັນນີ້ຫຼັງຄາ. ນີ້ແຫຼະ ຊຸມພວກນີ້ແລ້ວ. ໂອ້ ຊ່ອງບ່າວສັນຍາ. ບ່າວສັນຍາບໍ່? ຊິແມ່ນບ່າວສັນຍາ. ໂອ້ ບ່າວສັນຍາເນາະ. ໄດ້ໄຟໂຊລາເຊວໃໝ່. ໄດ້ໄຟໂຊລາເຊວແລ້ວບາດນີ້ ໃຜຊື້ໃຫ້? ອັນນັ້ນບ່າວສັນຍາຊື້. ໂອ້ ໄຟໂຊລາເຊວໃໝ່ ບ່າວສັນຍາ ແລ້ວກໍຫົວໂຄມ ລຸງ. ຮະ? ເຂົ້າເບິດແລ້ວບໍ່ ຫຼືວ່າຍັງຢູ່? ຍັງ ຫາກຢູ່ພຸ້ນ. ໂອ້ ຝາກໄວ້ຢູ່ພຸ້ນເນາະ. ໂດຍ. ພໍດີແຫຼະ ເຮືອນເຂົາ. ໂດຍ ຊື້ໄວ້ຕຸນໃຫ້ເພິ່ນເນາະ. ແມ່ນ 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 ໂດຍ ຕຸນໄວ້ ໂດຍ ແມ່ນ ເຜື່ອບາງທີອັນ ໄດ້ເດືອນໜຶ່ງນີ້ 20 ໂລນີ້. ໄດ້ ໄດ້. ຜູ້ດຽວ. ໄດ້ ຜູ້ດຽວເນາະ. ກິນບໍ່ເປືອງ. ກິນບໍ່ເປືອງດອກຜູ້ດຽວ. ແມ່ນ ແມ່ນ ແມ່ນ. ກິນເຂົ້າທ່ຽງແລ້ວບໍ່ລະ? ຍັງ. ໂອ້ ແລ້ວປີ້ງໄກ່ເພິ່ນຊື້ມາໃຫ້. ໂອ້ ແຕ່ເຊົ້າບໍ່ກິນກັບຫຍັງຊະ? ກິນກັບອັນນັ້ນ ເຫັດປວກ ເຫັດປວກອອກ 4-5 ມື້ແຫຼະ ໝົດແລ້ວເດ້. ໂອ້ ເຖົ້າມາແລ້ວດຽວນີ້. ໂອ້ ເຈົ້າກໍໄປຫາບໍ່? ໂດຍ ໄປຫາ ຫາກມັນພໍໄດ້ ຂ້ອຍມັນຕາມົວ ມັນໄປບໍ່ໄດ້. ເຫັນແຕ່ດອກບານ ໂອ້ຍ ກໍຢ່າແຫຼະ ໄດ້ດອກບານກໍໂອເຄແລ້ວແຫຼະ. ກິນບໍ່ຄັກດອກບານ. ມາໄປນີ້ ມານີ້ ໝາກແຕງເພິ່ນຊື້ມາໝ່ອງໃດນີ້ບໍ່ໃຫ້? ແມ່ນແຫຼະ ໝາກແຕງກີ່ນີ້ແຫຼະ ເພິ່ນຊື້ມາສີ່ໜ່ວຍ. ເປັນໄດ໋ຝົນຕົກຫວ່າງ 2-3 ວັນນະ? ພໍທີ່ໂທ ກະບໍ່ໄດ້ອັນນັ້ນປຽກດອກ ຫາກປຽກໄປທາງໂຊນພຸ້ນ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່. ມັນຕັດບໍ່ໄດ້ໄມ້ຕິວຫັ້ນເດ້ ເພິ່ນບໍ່ໃຫ້ຕັດ. ຢ່າ ບໍ່ຕັດ. ຢ່າແລ້ວ ເພິ່ນ ບໍ່ຕັດໄມ້ຕິວ ເປັນລາຄາວ່າ. ບໍ່ເປັນຫຍັງ ບໍ່ເປັນຫຍັງ. ອົດເອົາຢູ່ນີ້ແລ້ວວ່າ ນັ້ນນະ. ໂອເຄ ເຮົາກໍປິ່ນຫົວມາພີ້. ໂດຍ. ເອົາຕີນໄປພຸ້ນ. ຕີນໄປພຸ້ນ. ແມ່ນ ໆ ແຕ່ກໍຄືມື້ນີ້ນະ ໄດ້ຍິນຂ່າວວ່ານາຍບ້ານມາເນາະ. ໂດຍ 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 ມາ ເພິ່ນກໍມາ. ໂອ້ ເພິ່ນມາຊິທຳການເຈລະຈາເລື່ອງຊື້ກະທ່ອມ ນີ້ແຫຼະ ກະທ່ອມນີ້ແຫຼະ ແລ້ວກໍເລື່ອງທີ່ດິນເນາະ. ໂດຍ ໂດຍ ໂດຍ. ນັ້ນນະ ເພິ່ນມາ ຜູ້ໃຫຍ່ໃຈດີຫຼາຍໆທ່ານກໍບອກວ່າ ຖ້າຊິຊື້ກະທ່ອມກະດິນກໍບໍ່ແມ່ນ ຍັງບໍ່ແມ່ນຂອງເພິ່ນເອງ ກໍບໍ່ຢາກອຸ່ນໃຈປານໃດເນາະ ບ່າວນ້ອຍ. ແມ່ນແລ້ວ ແມ່ນ ແມ່ນນັ້ນແຫຼະ ເພິ່ນເວົ້ານັ້ນ ກໍເລີຍວ່າ ເອົ້າ ຊິລອງຖາມເບິ່ງເຈົ້າຂອງດິນນຳເນາະ. ໂດຍ ໂດຍ. ວ່າເພິ່ນຊິຂາຍເລີຍບໍ່ ໂດຍ ກະທ່ອມຫັ້ນນະ. ໂດຍ ໂດຍ. ແມ່ນ ດີໃຈບໍ່ລຸງ? ໂອ້ ກໍດີໃຈແລ້ວ ເອົາເຂົ້າເອົາຫຍັງເພິ່ນຊື້ມາໃຫ້ນີ້ ບໍ່ມີຫິວແລ້ວບັດນີ້ແຫຼະ ອີ່ມແລ້ວບັດນີ້ ຢາກກິນຍາມໃດກິນແລ້ວບັດວ່າ. ແມ່ນ. ໜຶ້ງເອົາ. ຊ່ວງນັ້ນມີແຕ່ຂໍເນາະ ໂດຍ ຊ່ວງນັ້ນ ຊ່ວງນັ້ນ ໂອ້ຍ ໜັກອີ່ຫຼີ ດຽວນີ້ໄຄແນ່ ໄຄແລ້ວ ໄປໃສມາໄດ້ ໄປໄດ້ກໍຢ່າຖືເຂົ້າເອົາ ຄັນໄປກໍໄດ້ໄປໂຄກ ໄປກໍບໍ່ໄກ ກິນເນາະ. ໂດຍ ແຕ່ເກົ່າກິນຂໍກິນ ຈັກເວລາໃດໝູ່ຊິໃຫ້ ຈັກໝູ່ບໍ່ໃຫ້ ບາງເທື່ອກໍມັນເປັນອັນນັ້ນດອກ ດຽວນີ້ມັນສະບາຍແຫຼະ ນອນຢູ່ນີ້ກໍນອນ ມຸ້ງກໍມີ ອີ່ຫຍັງກໍມີຄົບບັດນີ້. ໂອ້ ບໍ່ມີແນວອັນນັ້ນເລີຍ. ຄັກແລ້ວເນາະບັດນີ້ເນາະ. ໂດຍ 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 ເປັນອັນນັ້ນແລ້ວ. ແຕ່ລະມື້ແຕ່ລະວັນກໍບໍ່ໄດ້ໄປໃສບໍ່ລຸງ? ບໍ່ ບໍ່ໄດ້ໄປໃສເດ້ ຂ້ອຍຢູ່ນີ້ເດ້. ຢູ່ນີ້ເນາະ. ໂດຍ ຢູ່ນີ້ແຫຼະ ມັນບໍ່ໄປໃສ. ໜໍ່ໄມ້ໜໍ່ຕອກໄດ້ແຖວນີ້ບໍ່ມີບໍ່? ບໍ່ມີ ຂ້ອຍຫາບໍ່ໄດ້ນະ ມັນບໍ່ເຫັນຮຸ່ງນີ້ ຍາກຕົວນີ້ແຫຼະ. ຢ້ານແຕ່ໄມ້ລະແທງຫູແທງຕາ. ເອີ ຢ້ານໄມ້ແທງຫູແທງຕາຫັ້ນ ມັນຍາກ ໄປກໍໂກງົມໄປ ສົມມຸດວ່າ. ເອີ ແນມເຫັນບໍ່ຊຸມຂ້ອຍ? ເຫັນຢູ່ ເຫັນ ພໍມົວໆ ມັນເປັນອັນນັ້ນ. ເອີ ສ່ວນຫຼາຍຈື່ສຽງປາກຫັ້ນ ມັນເປັນອັນນັ້ນ ເນາະ. ມື້ນີ້ກໍທາງຊຸມເຮົາກໍ ໂດຍ ຊິພາໄປເບິ່ງກະທ່ອມ. ໂດຍ ໂດຍ. ເນາະ. ໂດຍ. ກໍຫຼັງຈາກສອບຖາມທາງລຸງເລັກໆນ້ອຍໆ ກໍຊິໄດ້ແບບໄປຫາອັນພໍ່ບ້ານ. ໂດຍ ໂດຍ. ສອບຖາມພໍ່ບ້ານເລັກໆນ້ອຍໆ ແລ້ວກໍຊິເຂົ້າໄປຫາເຈົ້າຂອງກະທ່ອມ ແລ້ວກໍເຈົ້າຂອງທີ່ດິນນຳ. ໂດຍ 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 ໂດຍ. ເນາະ ໃຫ້ລຸງຢູ່ໄວໆເນາະ. ໂດຍ ໂດຍ. ແມ່ນ. ໂດຍ ລົມນີ້ມັນເປັນໜັກ ລົມ ລົມແຮງ ເປີດໄປລົມ. ເອົ້າ. ໂດຍ ໂດຍ. ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປສອບຖາມທາງພໍ່ບ້ານກ່ອນເນາະ. ໂດຍ ໂດຍ ໂດຍ. ໄປ. ຫຼັງຈາກສອບຖາມທາງພໍ່ບ້ານແລ້ວ ກໍຊິໄປສອບຖາມເຈົ້າຂອງກະທ່ອມອີກທີ. ໂດຍ ແມ່ນ ໂດຍ. ແລະເຈົ້າຂອງທີ່ດິນອີກທີເດີ. ໂດຍ ໂດຍ ໂດຍ. ຕາມຂັ້ນຕອນ ອາດຈະໄປນຳກັນເນາະ. ໂດຍ ໂດຍ. ໄປ ໄປນຳກັນ ໄປ ໄປເບິ່ງກະທ່ອມກັນກ່ອນເນາະພີ່ນ້ອງ. ໄປ. ເຂົ້າມາຮອດແລ້ວ ສະບາຍດີເດີ ທາງນາຍບ້ານ. ໂດຍ ສະບາຍດີທາງບ່າວພອນພ້ອມ. ໂດຍ ສະບາຍດີ. ເນາະ. ມັນຊິວ່າຖາມເບິ່ງດິນເພິ່ນຢາກຂາຍຫັ້ນ ເຈົ້າດິນເພິ່ນນະ. ໂດຍ ໂດຍ. ແຕ່ວ່າກະແນວໃດກໍຊິພະຍາຍາມເບິ່ງກັບປ້າເຮືອນນະ. ແຕ່ວ່າດິນຈຳນວນນີ້ ຄັນເວົ້າແລ້ວເພິ່ນມີແຕ່ດິນລາວຜູ້ດຽວນະ. ໂອ້ ເຂດນີ້ ເລືອກເອົາຕົວໃດ ອັນພໍ່ບ້ານ? ໂອ້ ເອົ້າ ຂອບໃຈ ຂອບໃຈ. ເອົາຄາລາບາວ ເອົາລະບໍ່ ຄາລາບາວ ເອັມຮ້ອຍ. ເອັມຮ້ອຍບໍ່? ຕົວນີ້ບໍ່? ເອົາ ໂດຍ ຂອບ ຂອບໃຈເດີ ຢູ່ດີມີແຮງ ໂດຍ ທາງມີເປັນດີ. ເປັນແນວໃດ ອັນ ສົມມຸດວ່າຊື້ກະທ່ອມໃຫ້ລຸງ ອັນນ່າ ລຸງສົມນີ້ ແບບວ່າຢູ່ດິນເຂົາເຈົ້ານີ້ໄດ້ຕະຫຼອດໄປບໍ່? ຈັ່ງວ່າຍັງຊິຖາມເຂົາວ່ານັ້ນຕະຫຼອດນະ ແຕ່ວ່າມັນຫາຄິດວ່າ ຖ້າວ່າລາວຜິດພາດຈັ່ງໃດຢ່າງໜຶ່ງ ມັນຊິໄລ່ໜີ ລາວພັດຊິໄປຢູ່ໃນໃສ ສົມມຸດວ່າເນາະ. ນີ້ນະ ນັ້ນມັນຈະຖາມຄືນຜູ້ເຈົ້າດິນນີ້ ປ້າເຮືອນນັ້ນ. ລາວໝົດນີ້ ແຕ່ຄ່າຫັ້ນມານີ້ ອັນນີ້ເຂົາຊື້ແລ້ວນີ້ ພວກເຮັດຮົ້ວນີ້ເຂົາຊື້ແລ້ວ ແຕ່ວ່າຊິບໍ່ຂາຍໃຫ້ ພໍຂາຍສະເພາະໃນຮ້ານນັ້ນກໍໄດ້ ໃນເຮືອນນະເນາະ ປະມານແມັດອອກ ຫຼືວ່າວາໜຶ່ງ ວາໜຶ່ງ ຫຼືວ່າແມັດປາຍກໍໄດ້ເນາະ ສະເພາະເອົາແມ່ນນັ້ນ ຄັນວ່າບໍ່ຂາຍ ຂໍໃຫ້ຢູ່ລ້າໆ ຄັນຢູ່ຈົນສຸດຊົ່ວເສຍຫວັງແລ້ວກໍແລ້ວໄປ ບໍ່ວ່າຫຍັງ ລາວເວົ້າແນວນັ້ນນະ ຂາຍນີ້ບໍ່ຂາຍ ລາວນັ້ນ ອັນນີ້ຈະວ່າບັນຫາຊິຄິດວ່າທາງ FC ເພິ່ນ ທາງຜູ້ໃຫຍ່ເພິ່ນຢາກຊື້ທັງດິນທັງເຮືອນມັນແລ້ວເລີຍເນາະ ຖ້າມັນເກີດມາຫຍັງກໍແມ່ນ ບໍ່ໄວ້ວາງໃຈເນາະ ບໍ່ໄວ້ວາງໃຈ ບັດໄລ່ໜີລາວໄປຢູ່ໃສບັດນີ້ ສຸດທ້າຍຫັ້ນນະ ອັນນັ້ນກໍຈັ່ງຊິລົມກັບປ້າຫັ້ນ. ຕ້ອງດຳເນີນການໃຫ້ມັນຖືກຕ້ອງເນາະ. ໂດຍ ໂດຍ ໂດຍ. ແມ່ນໆໆ. ແຕ່ວ່າຄົນເຮົາເວົ້າປາກເປົ່າຫັ້ນໄດ້ກັນຢູ່ເນາະ. ແມ່ນ. ແຕ່ວ່າໃນອະນາຄົດ ສ່ຳລູກສ່ຳຫຼານເນາະ. ແມ່ນໆ. ເພິ່ນເວົ້າດຽວເຈົ້ານີ້ມັນແມ່ນຈະຮຸບໄປໂລດກະທ່ອມເຈົ້ານີ້ ສົມມຸດວ່າຮ້ານເຈົ້ານີ້ ຊິພົກໃສ່ພົກດຽວກໍໄປອັນເກົ່າ ແລ້ວທຸກອັນເກົ່າອີກນະ. ເອີ ແມ່ນໆໆ ຄວາມ ເຈົ້າ ທາງທີ່ດີນະ ຕາມທີ່ທາງນາຍບ້ານຄິດວ່າຈັ່ງໃດ ຄິດວ່າຢາກຊື້ດິນໃຫ້ລາວເລີຍແມ່ນບໍ່? ໂດຍ ໂດຍ ນັ້ນແຫຼະ ຊິໄປລົມເບິ່ງເຈົ້າດິນຫັ້ນແຫຼະ ເຈົ້າພາບດິນ ພໍໄດ້ແບ່ງໃຫ້ເພິ່ນ ພໍໄດ້ແບ່ງວ່າສະເພາະລົມເຮືອນຫັ້ນກໍໄດ້ນະ. ຖືວ່າຄັນວ່າຜິດພາດຫຍັງກໍລາວຢູ່ບ່ອນລາວຫັ້ນແຫຼະ ເນາະ ເປັນດິນລາວເລີຍນັ້ນນະ. ໜ້ອຍບໍ່ຫຼາຍ ຫຼາຍບໍ່ໜ້ອຍເນາະ ຄັນເວົ້າສ່ຳນັ້ນ ຢາກໃຫ້ຂາຍ ຢາກໃຫ້ອະໄພລາວແດ່ເນາະ. ຊິວ່າລົມລາວຊິໄດ້ຫຼືບໍ່? ແມ່ນ. ຄັນບໍ່ໄດ້ກໍຈັ່ງຊິວ່າໃໝ່. ໝາຍເຖິງວ່າລົມໃນຖານະແບບວ່າຈະຊື້ ຂໍຊື້ທີ່ດິນນຳເພິ່ນບໍ່? ໂດຍ ໂດຍ ເຖິງແຕ່ວ່າຕູ້ມັນຕູ້ຜູ້ນີ້ແລ້ວ ລາວຢາກຂາຍແລ້ວນີ້ ບໍ່ເປັນຫຍັງ. ໂອ້ ມາລາວຕົກລົງການຂາຍແລ້ວເນາະ. ຈັ່ງວ່າລາວວ່າຈະຂາຍຫຼືວ່າໃດ ຍັງບໍ່ທັນໄດ້ຖາມເດ້ ຈັກໜ້ອຍ ໄດ້ຍິນວ່າ ໄດ້ເຈົ້າຂອງເພິ່ນຢູ່ໃນຫັ້ນ. ຊິໄປຖາມລາວ ຈັກໜ້ອຍຈັກຊິໄປຖາມເພິ່ນເພີ່ມເຕີມ. ໂດຍ ນີ້ກໍຍັງຖາມໄປຊິເຂົ້າໄປຫາ. ແຕ່ເລື່ອງດິນນີ້ ທາງພໍ່ບ້ານຄິດວ່າຊິໄດ້ ທາງເຈົ້າຂອງທີ່ດິນຊິຂາຍໃຫ້ຢູ່ບໍ່ ຄິດວ່າ? ຈັ່ງວ່າເລີຍ ຍັງບໍ່ທັນໄດ້ໄປຖາມເບິ່ງ ແຕ່ວ່າຄິດບາງເທື່ອຊິລົມເບິ່ງ ກໍບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ເນາະ. ດິນເພິ່ນກວ້າງແທ້ບໍ່? ກໍແມ່ນໝົດນີ້ ໄປຮອດເຮືອນລາວພຸ້ນ ເບິ່ງນະ ພວກງົວ ອັນນີ້ເຂົາຢູ່ນຳດິນລາວໝົດນີ້ ບໍ່ໄດ້ຊື້ນະ ນີ້ເຂົາຂາຍຂາດໄປນີ້ ເຮືອນຫຼັງນີ້ສອງຫຼັງນີ້ເຂົາຂາຍຂາດ ແຕ່ວ່າເຮືອນ ຂ້າມມາຈັບເລີຍ ລາວກໍອາໄສຢູ່ດິນເຂົາເຈົ້າເນາະ. ແມ່ນ ແມ່ນໝົດນີ້ສອງຫຼັງ. ໂອ້ ແມ່ນເບິດເລີຍເນາະ. ອາໄສຢູ່ນຳດິນລາວໝົດ. ໂອ້ ຖ້າຄັນວ່າລາວວ່າ ຄັນວ່າຢູ່ຈົນສຸດສວ່າງ ໝົດອາຍຸແລ້ວກໍບໍ່ວ່າຫຍັງ ຢ່າມັນຜິດພາດມາ ຄືຜູ້ໃຫຍ່ພາເນາະ. ແມ່ນ. ຜິດພາດມາແລ້ວຊິໄລ່ລາວໄປ ແລ້ວລາວຊິຢູ່ໃນໃສອີກດິນນີ້ຫັ້ນນະ. ແຕ່ຄັນໄລ່ກໍໄລ່ໝົດຜູ້ນີ້ ຜູ້ນີ້ບໍ່ຜິດເນາະ ຜິດແຕ່ລາວບາງເທື່ອນະ. ຕົວນີ້ວ່າຈະຂໍຊື້ສະເພາະໂລດນະ ສະເພາະຢູ່ໃນວົງການຮ້ານຫັ້ນເນາະ ເພາະບໍ່ຫຼາຍກໍແມ່ນປະມານ ພໍມີທາງ ພໍມີທາງ ເພາະບ່ອນດັງໄຟດັງຟືນຊະໜຶ່ງນະ. ໄລຍະແມັດອອກກໍໄຄແດ່. ແມ່ນໆ. ສ່ຳໃດລາວຊິເອົາ ສົມມຸດວ່າຊິລົມແນວນັ້ນ. ແຕ່ວ່າເອົາແນວໃດກໍ ດຽວໄປຖາມເພີ່ມເຕີມອີກເນາະ ກະທ່ອມ. ໂດຍໆ ໄປ ພໍ່ບ້ານພາໄປ ໄປ ພໍ່ບ້ານພາໄປເນາະ. ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ. ເຈົ້າຢູ່ນຳເຮົາ ເຈົ້າ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ສະປອນເຊີເຕີມພະລັງ. ໂອ້ ເຮັດພຽງອັນນີ້ ຈັກຕອກກ້າ ຈັກຕອກກ້າ. ໂອ້ ຈັກຕອກກ້າ ມັດກ້າມັດອັນນັ້ນ. ເປັນໄດ້ເລື່ອງກະທົ່ງກະທ່ອມລະ ຂາຍອີ່ຫຼີບໍ່? ໄດ້ຂາຍກະທ່ອມ. ຮະ? ນີ້ລະໄປຈິແຕ່ວ່າ ຈິແລ້ວ ຫັ້ນກໍຂາຍແຕ່ວ່າ ຂາຍ ຂາຍບໍ່? ໂດຍ. ຂາຍ. ມື້ນີ້ເລື່ອງດິນດອນຕອນຫຍ້າຫັ້ນເປັນອັນໃດ ດິນໂຕນີ້ ໝູ່ເຈົ້າ? ດິນຂ້ອຍນີ້ແຫຼະ ເຂົາໃຫ້ຂ້ອຍກໍດິນຂ້ອຍ. ຜູ້ນັ້ນໃຫ້ຮຽບຮ້ອຍແລ້ວບໍ່? ສຳເລັດແລ້ວບໍ່? ສຳເລັດແລ້ວ. ໂອ້ ນີ້ ກໍດຽວວ່າຍັງແມ່ບົວເປັນເຈົ້າບໍ່? ເຂົາລະເປັນເຈົ້າ ເຂົາໃຫ້ຂ້ອຍລະກໍດິນຂ້ອຍ. ໃຫ້ຖືວ່າຄັນລັກສະນະ ຄັນຊື້ໂຕນີ້ແລ້ວ ທາງ FC ເພິ່ນນີ້ກໍຊິໄດ້ຊື້ວ່າທັງດິນ ສະເພາະວົງການຕູບຫັ້ນ ໃຫ້ຊື້ໄລ່ເປັນດິນເລີຍ ບໍ່ຢາກໃຫ້ເອົາແຕ່ຕູບແມ່ນບໍ່? ໄດ້ແຕ່ວ່າ ໄດ້ ໄດ້ ໄດ້. ຄັນໄດ້ແລ້ວກໍເວົ້າລາຄາວ່າສ່ຳໃດສ່ຳໃດ ມັນຖືກຕ້ອງກັນ ນີ້ຕົ້ນລາວເນາະ. ແມ່ນ. ມັນບໍ່ມີດິນໃດ. ແມ່ນ. ຖືກແລ້ວ ໝູ່ເຈົ້າເຄຍສັ່ງລາວຢູ່ເນາະ ໄປໄລ່ນີ້ບໍ່ມີດິນລາວອະ. ແມ່ນ. ຂາຍທັງດິນທັງຕູບເລີຍ. ໂດຍ. ໄດ້ແຕ່ວ່າຂະໜາດນັ້ນ ໄດ້ ໄດ້. ແຕ່ວ່າບໍ່ກ່ຽວ ແຕ່ວ່ານຳປ່າ ບໍ່ກ່ຽວ ບໍ່ກ່ຽວແລ້ວກໍແລ້ວ. ໂອ້ ສະແດງວ່າ ສິດນຳເຈົ້າເອງເນາະ. ສິດນຳ ສິດແລ້ວຂ້ອຍ. ໂອ້ ສິດນຳເພິ່ນເອງ. ເອົາ ໝາຍເຖິງວ່າຊື້ຂາດແລ້ວບໍ່ ຫຼືວ່າເພິ່ນໃຫ້ເຈົ້າອີ່ຫຼີ? ໃຫ້ ໃຫ້ອີ່ຫຼີ. ໂອ້ ໂອ້ ໃຫ້ແລ້ວກໍແລ້ວເນາະ ຂຶ້ນກັບເຈົ້າ ເລື່ອງຫຍັງແມ່ນຂຶ້ນກັບເຈົ້າ. ຊິໄດ້ເອົານາຍບ້ານຄືພໍ່ຄ້າ ແລ້ວກໍເອົາໃນໂຮມອີກ ຄັນໄດ້ຊື້ໄດ້ຈ່າຍກັນແລ້ວຈຶ່ງມາຢັ້ງຢືນກັນ. ແມ່ນ. ຄືວ່າ ແມ່ນໆ ນັ້ນແຫຼະ ມັນຈຶ່ງດີ. ເອົາ ເຮົາກໍຂອບອົກຂອບໃຈແນວນັ້ນແຫຼະ. ໂດຍ ໂດຍ. ຄືເວົ້າຫັ້ນແຫຼະ. ແຕ່ວ່າກະຊິແບ່ງໃຫ້ເພິ່ນເນາະ. ໂດຍ. ແບ່ງໃຫ້ສະເພາະນັ້ນໃນກະທ່ອມເພິ່ນເລີຍບໍ່? ຕູບເພິ່ນເລີຍບໍ່? ໂດຍ ໂດຍ. ຢ່າງທີ່ຫຼາຍກໍໄລຍະວາໜຶ່ງວາໜຶ່ງກໍພໍເນາະ. ໄດ້ຢູ່ບໍ່? ນີ້ສ່ຳໃດກໍຊິແບ່ງ ເຈົ້າກໍລູກຫຼານອ້າຍນ້ອງແທ້ໆ ກໍເບິ່ງລາວ ລາວທຸກແທ້ໆ ໄດ໋ນັ້ນ ອີ່ຫຼີໄດ໋. ແມ່ນແຫຼະ. ໃຫ້ລາວຢູ່ຊະຜູ້ດຽວສ່ຳນັ້ນ. ລາວຢູ່ ລາວຢູ່ເນາະ. ແຕ່ວ່າເລື່ອງຂະໜາດນີ້ຍັງບໍ່ຮູ້ເນາະ. ໂດຍ. ອາດຈະແບ່ງໃຫ້ແບບວ່າຈາກໄລຍະກະທ່ອມກໍປະມານແມັດໜຶ່ງ ຫຼື 2 ແມັດເນາະ. ປະມານນີ້ແຫຼະ. ພໍດີແບບຍ່າງອ້ອມກະທ່ອມໄດ້ ຫຼືຈັ່ງໃດ. ພໍໄດ້ປູກຜັກປູກຫຍ້ານຳບໍ່? ຫຼືວ່າເບື້ອງນັ້ນມັນແປະຫົວເຂົາລະ ມີແຕ່ເບື້ອງໜ້າ ເບື້ອງຂ້າງນັ້ນ ສາມຂ້າງນັ້ນແຫຼະ. ໂດຍ ໂດຍ. ເອົາເນາະພີ່ນ້ອງ ທາງເຈົ້າຂອງດິນເພິ່ນກະຕົກລົງເນາະ ຂາຍທັງກະທ່ອມ ຂາຍທັງດິນເນາະ. ຖືວ່າລາວວ່າສຸດດິນລາວແລ້ວ ເຂົາໃຫ້ລາວແລ້ວ. ກ່ຽວອີກກັບນາຍນັ້ນ. ແຕ່ວ່າລາວຊິແບ່ງໃຫ້ທັງດິນເລີຍ. ແມ່ນແຕ່ວ່າ ດີຄືກັນ ວ່າຊັ້ນເນາະ. ຈັ່ງຊິບໍ່ໄດ້ ແມ່ນ ຍ້າຍ ຊິບໍ່ໄດ້ຍ້າຍຫຼາຍເທື່ອຫຼາຍທາງ. ແຕ່ເຮົາຕ້ອງໄປເບິ່ງໃໝ່ອີກເທື່ອໜຶ່ງຈັກໜ້ອຍເນາະ. ແມ່ນແຫຼະ. ແມ່ນ ເບິ່ງລາຍລະອຽດທາງນາຍບ້ານມາແຫຼະພີ່ນ້ອງເອີຍ. ກໍເບິ່ງ. ເອົ້າ ກໍມີແຕ່ວ່າຈັກໜ້ອຍຈັ່ງໄປເບິ່ງເນາະ. ເຮົາຈະໄປເບິ່ງກໍໄດ້. ໂດຍ ນີ້ແຫຼະເນາະພີ່ນ້ອງ ກະທ່ອມຮ້ານຄ້າເນາະພີ່ນ້ອງເນາະ ທາງບ່າວພອນ ທາງບ່າວສັນຍາເພິ່ນເນາະພີ່ນ້ອງ ຈະສົມທົບເນາະພີ່ນ້ອງກັບທີມງານ. ດຽວມາເຈລະຈາກັນກ່ອນເນາະ. ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີອີກຄັ້ງໜຶ່ງພີ່ນ້ອງເອີຍ. ຫຍັບໄປພຸ້ນລຸງ ຫຍັບໄປພຸ້ນ. ບໍ່ ເຈົ້າຢູ່ຫັ້ນແຫຼະ ຢູ່ຮຽງກັນກໍໄດ້ ຢູ່ຮຽງກັນເລີຍ. ໃຫຍ່ເຕີບຢູ່ໃດ ຢູ່ຜູ້ດຽວຊ້ຳ. ໃຫຍ່ເຕີບ ຢູ່ແລ້ວຜູ້ດຽວ. 4 ແມັດ 5 ແມັດນີ້ແຫຼະ. ສີ່ຫ້າຄົນກໍຍັງຢູ່ໄດ້ນີ້ ສົມມຸດວ່າ. ໄດ້. ແມ່ນ ກວ້າງເຕີບ. 4 ແມັດນີ້ ຄັນວ່າ 4 ແມັດ. ໂອ້ 4 ແມັດ. ຈັກເສົາເນາະ ຄືຊິຫຼາຍເສົາ. ຫົກເສົາ ສີ່ເສົາ. ໜຶ່ງ ສອງ ສາມ ລວມເບິດ ຫົກເສົາ. 10 ປາຍພຸ້ນແຫຼະ 11 ເສົາ. ຕໍ່ໄປເລີຍ ເຈົ້າ ເຈົ້າຂອງມາແລ້ວເນາະ. ເອົາ ນັ່ງນີ້ ນັ່ງນີ້ ເຈົ້ານີ້ ນັ່ງນີ້ກໍໄດ້ນີ້. ເອົາ ສະບາຍດີເດີ. ສະບາຍດີອີກຄັ້ງໜຶ່ງພີ່ນ້ອງເນາະ. ໂດຍ ໂດຍ ໂດຍ. ໂອ້ ໂດຍ ໂດຍ ຄັກເລີຍພີ່ນ້ອງເອີຍ. ປຸກຈັກປີແລ້ວລຸງອັນນີ້ຮະ? ຫຼາຍປີແລ້ວ. ຫຼາຍປີແລ້ວເນາະ. ຈັກປີຄິດວ່າ? ປະມານ 10 ປີນີ້ແຫຼະ ຂ້ອຍກໍເຫັນຢູ່. ຮອດມາ 10 ປີນີ້ ບໍ່ທັນຮອດຕິ. ຮອດລະ ຮອດແລ້ວ 10 ປີ ແຕ່ມາຢູ່ນີ້. ຫາກໄມ້ຖົມນີ້ ເສົາມັນ ໄມ້ຮັງ ໄມ້ຖົມ ໄມ້ຖົມ. ສ່ຳໃດແທ້ ເທິງດິນເທິງອັນນັ້ນບໍ່ ຫຼືແນວໃດ? ເພິ່ນ ເທິງ FC ເພິ່ນຢາກເອົາເທິງດິນຂະໜາດພວກ ແມ່ນ ສະບາຍລາວ ກໍຢາກຖາມທີ່ດິນລຸງພ້ອມ ອັນ ເວົ້າງ່າຍໆເນາະ ບໍ່ພໍເນາະ ກະປະມານວ່າອອກຈາກເຮືອນກະປະມານນຳແມັດນີ້ແຫຼະ ກະບໍ່ໄດ້ຍາວດອກລຸງ. ມັນອອກຂ້າງນີ້ ຂ້າງນີ້ ຂ້າງ ທາງຫຼັງມັນທາງ ຂ້າງນັ້ນມັນທາງແຫຼະ. ແລະຊິເປັນໄປໄດ້ຢູ່ບໍ່ທາງທີ່ດິນ? ຄືເຫັນໃນຄລິບບ່າວຫຼ້າບ່າວພອນຕະກີ້ ເພິ່ນວ່າດິນບໍ່ໄດ້ຂາຍເນາະ ບ່າວພອນ. ເອົາ ຂໍອະນຸຍາດໜີບໄມແດ່ເດີ. ຕິດໄມກ່ອນ ຕິດໄມໃຫ້ລາວນີ້. ໃສ່ອັນນັ້ນແຫຼະ. ຕິດໄມນີ້ບໍ່? ໂດຍ ໂດຍ ດຽວເພິ່ນຈະບອກໜ້ອຍໜຶ່ງພີ່ນ້ອງເນາະ. ເອົາ ເຂົ້າເລື່ອງເຂົ້າລາວກັນເລີຍພີ່ນ້ອງເນາະ. ໂດຍ ເທົ່າໃດທັງທີ່ດິນທັງກະຕ໊ອບນີ້ ບໍ່ລຸງ? ປາຍ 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 ກໍເຈົ້ານີ້ຊັ້ນ ເທິງດິນ ບໍ່ຢາກໃຫ້ແພງແລ້ວ ໃນໃຈກໍ 2 ລ້ານໄດ້ບໍ່ນີ້ ທັງກະຕ໊ອບທັງທີ່ດິນ ເພາະວ່າຕັ້ງສວຍໆກັນເນາະ. ວ່າ 6 ລ້ານບໍ່? ຕະກີ້ຫົກ ເທິງດິນເທົ່າໃດອີກ? ເທິງດິນບັດນີ້ຢາກໄດ້ 7 ລ້ານ. 7 ລ້ານ. ອໍ 6 ລ້ານ 5 ບໍ່ໄດ້ບໍ່ລຸງ? ໂອ້ຍ ບໍ່ໄດ້ແລ້ວ. ຕັ້ງສວຍລາວແດ່ເນາະ. ຕັ້ງສວຍແລ້ວ. ຕັ້ງສວຍເນາະ. ບໍ່ວ່າທາງນີ້ກໍທາງສວຍ ທາງສວຍເພິ່ນນະ. 6 ລ້ານ 5 ບໍ່ເອົາບໍ່? ສວຍລາວແດ່. ແມ່ນ ມື້ນີ້ກໍເອົານາຍບ້ານມານຳໄດ໋ພີ່ນ້ອງ ນາຍບ້ານບ້ານສະແລເນາະ. ໂດຍ 7 ລ້ານບໍ່? 7 ລ້ານ. 7 ລ້ານ ໂດຍ ເທິງດິນເລີຍ ແຕ່ວ່າ ເທິງດິນເລີຍ. ອອກຈາກເຮືອນນີ້ເທົ່າໃດ ມີຈັກແມັດ ເຈົ້າຊິອະນຸຍາດໃຫ້ດິນນະ? ບໍ່ ຖາມເພິ່ນກ່ອນລຸງ ເພິ່ນຊິອະນຸຍາດໃຫ້ອັນອອກຈາກເຮືອນນີ້ປະມານວ່າຈັກແມັດ? ປະມານແມັດນີ້ແຫຼະ. ປະມານແມັດ. ໂດຍ. ປະມານແມັດ 7 ລ້ານເນາະ ບໍ່ພໍເນາະ. ກະເຮົາກະຊິມາບອກອີກເທື່ອໜຶ່ງພີ່ນ້ອງ ແຕ່ວ່າມື້ນີ້ເພິ່ນຢາກບອກ ເພິ່ນຢາກຮູ້ລາຍລະອຽດແມ່ນບໍ່ ບໍ່ພອນ? ແມ່ນ. ຢາກຮູ້ລາຍລະອຽດວ່າ ເທິງດິນພ້ອມຫັ້ນ ເຮົາຊິຊື້ຫຼາຍປານໃດ ໃຫ້ເພິ່ນເວົ້າລາຄົງລາຄາ ເພິ່ນວ່າເນາະ. ແຕ່ວ່າມື້ນີ້ເຮົາກໍມາຮອດຈອດເຖິງແລ້ວພີ່ນ້ອງເອີຍ ຄືເພິ່ນຢາກໄດ້ໃນລາຄາ 7 ລ້ານກີບເນາະ ບໍ່ພອນເນາະ. ກໍຖືວ່າ ເທິງດິນ ໂອເຄຢູ່. ໂດຍ. ລາຄານີ້ ບໍ່ນ້ອຍວ່າແບບໃດບໍ່ນ້ອຍ? ກະຄິດວ່າໂອເຄຢູ່ ໄດ້ຢູ່. ໄດ້ຢູ່ເນາະ. ແມ່ນ. ດິນລ້ານໜຶ່ງ. ດິນລ້ານໜຶ່ງ. ໂອ້. ດິນລ້ານໜຶ່ງພີ່ນ້ອງເອີຍ. ໄດ້ຢູ່. ຄັນພໍ່ຕູ້ສົມມາຢູ່ນີ້ກະເໝາະເນາະ ມັນຢູ່ແຄມທາງເນາະ. ເໝາະ. ອັນນີ້ເປັນຮ້ານຂາຍເຄື່ອງເຈົ້າບໍ່ພໍ່ນີ້ຫະ? ແຕ່ກີ້ກໍ ແຕ່ກີ້ກໍຂາຍ ເດັກໆນ້ອຍໆໄປແລ້ວ ເດັກໆນ້ອຍໆຂາຍກໍໄດ້. ລາວກໍເມຍກໍຕາຍ ແລ້ວກໍເລີຍຍຸຕິເນາະ. ໂອ້. ໂດຍ. ເມຍລາວກໍຕາຍແລ້ວ ຢູ່ນຳລູກສອງຄົນ. ໂອ້. ປີກາຍປີຊືນນີ້ເນາະ 2-3 ປີ 4 ປີແລ້ວ. 4 ປີ. ຢູ່ນຳລູກຊາຍສອງຄົນ ເອົາເມຍໝົດແລ້ວ. ເອົາ ນັ້ນວ່າໃຫ້ຊອກໃໝ່ຊະ. ແມ່ເຖົ້າເສຍແລ້ວເນາະ. ເສຍໝົດແລ້ວ. ຢູ່ແຕ່ນຳລູກ. ເພາະວ່າລຸງກໍຄົນຢູ່ໃນນີ້ແຕ່ກີ້ເນາະ. ກໍຄົນຢູ່ນີ້ ເຂົາຮູ້. ເພິ່ນກໍບໍ່ໄດ້ມີທີ່ຢູ່ທີ່ອາໄສພີ່ນ້ອງເອີຍ. ບາດນີ້ກໍທາງເຈົ້າຂອງທີ່ດິນກໍມາເປັນທີ່ຮຽບຮ້ອຍພີ່ນ້ອງ ເພິ່ນວ່າອັນຂາຍທັງທີ່ດິນກໍຂາຍເພິ່ນວ່າ ແຕ່ວ່າທີ່ດິນນີ້ເພິ່ນຂໍນຳລ້ານໜຶ່ງ ກະຕ໊ອບນີ້ 6 ລ້ານເນາະ. ແມ່ນແຫຼະ ຖືກ 7 ລ້ານ. 7 ລ້ານເນາະ. ອັນເຮັດໃຫ້ເບິ່ງແດ່ໄດ້ບໍ່? ອັນເຈົ້າຄິດໃຫ້ເບິ່ງແດ່ບໍ່? ອັນລອງສັກຫຼັກລອງເບິ່ງດູ ສະຖິດລອງເບິ່ງວ່າສ່ຳໃດເຈົ້າຊິໃຫ້ຫັ້ນໄປ. ໄປເບິ່ງເນາະ ບ່າວນ້ອຍເນາະ. ໄປເບິ່ງສະຖານທີ່ ໄດ້ເບິ່ງນຳກັນແບບຈະແຈ້ງ. ໂດຍ ແຕ່ວ່າແມ່ນພີ່ນ້ອງເອີຍ. ບອກເນື້ອທີ່ ບອກເນື້ອທີ່ ເນື້ອທີ່ສະຖານທີ່ ວ່າສ່ຳໃດ. ແຕ່ວ່າຂ້າງທາງເຮົາກໍໄດ້. ສ່ຳນີ້ແຫຼະ. ເອົາປັກຫຼັກດູ ມີຫຼັກບໍ່? ມີຫຼັກສຽບບໍ່? ສຽບ. ໃຫ້ຫຼານເພິ່ນຫາຫຼັກໃຫ້ແດ່ດູ. ປະມານຄ່າວໆເນາະ. ເອົາ ໄມ້ປີ້ງກໍໄດ້ ເອົາ ໄມ້ປີ້ງໄກ່ ໄມ້ຫຍັງກໍໄດ້. ນີ້ ມັນຕິດຫົວເລີຍເດ້ ໄມ້ສຽບ. ໄດ້ຫຼັກແລ້ວ ນີ້ ໄດ້ແລ້ວ ໄດ້ແລ້ວນີ້. ເອົາ ມາແຕ່ຄືຫຼາຍແທ້ນີ້ ຈັກຫຸບເອົາໂລດໄມ້ ເອົາ ຈັບເລີຍ ປະມານວ່າສາມອັນເນາະພີ່ນ້ອງ. ໂອ້ ໝົດມັນເຕັງດິນ. ເບິ່ງ ເບິ່ງ ໃສ່ແມັດນີ້ ແລ້ວແຕ່ເພິ່ນຢາກໃຫ້ຫຼາຍປານໃດເພິ່ນຊິໃຫ້ຫັ້ນນະ ໃຫ້ເພິ່ນວ່າລອງເບິ່ງເນາະ ບໍ່ພໍເນາະ. ແມັດໜຶ່ງນີ້ ແມັດໜຶ່ງ ໄປກ່ອນ ເອົາ ແທັກແຕ່ພຸ້ນອອກເລີຍ ນີ້ ເອົາ 2 ແມັດຊະ. 2 ແມັດໄດ້ ແຕ່ວ່າ 2 ແມັດນີ້ບໍ່ໄດ້ບໍ່? 2 ແມັດ ໄດ້ບໍ່? ຂໍ 2 ແມັດພີ່ນ້ອງເອີຍ. ໄດ້ບໍ່? ໄດ້ບໍ່? ໂອ້ ທາງນັ້ນກໍສັກ ເອົາທາງນັ້ນ. ເອົາກໍເອົາ 2 ແມັດເລີຍເນາະ. 2 ແມັດເລີຍ 2 ແມັດເລີຍ. ອໍ ມາທາງນີ້ເດ້ຊັ້ນ ຄືກັນ. ທາງນີ້ມາສັກເບິ່ງໃຫ້ FC ເບິ່ງ ເລີຍຖ່າຍ. ອອກຢ່າງລະສອງເນາະ ປະມານ ພໍໄດ້ລົມລົດ ບາງທີ ຄືກັນແລ້ວ. ບໍ່ ນີ້ເຈົ້າສັກໄປຊີ້ເລີຍລຸງ ເຈົ້າອອກທາງນີ້ກໍໄດ້ ນີ້ສັກໄປຊີ້ແລ້ວໄປພີ້ເລີຍຫັ້ນນະ. ແລ້ວເຮົາກໍຈະເອົາແມັດມາ ບໍ່ແລ້ວກໍໄດ້ ບໍ່ແລ້ວເອົາແມັດ ເອົານີ້ ໃຫ້ຄ່າວໆນະນີ້ ແບບວ່າເຮັດຄ່າວໆ ໄດ້ ໄດ້ບໍ່? ໄດ້ ຄ່າວໆຊື່ໆ ຄ່າວໆເດີພີ່ນ້ອງ ກໍພໍດີຕຳໃສ່ຫັ້ນເລີຍ ຄັນເວົ້າງ່າຍໆ ຖືກຫຼັກເລີຍ ຕຳໃສ່ຫຼັກເລີຍເນາະ. ແມ່ນລະ ຕຳໃສ່ຫຼັກ ໃນລາຄາ ບໍ່ໄດ້ເອົາແມັດແທ້ ມັນເອົາແມັດແທ້ ໂດຍ ແລ້ວຈຶ່ງດຶງເນາະ. ແມ່ນໆໆ ຕົວນີ້ຄ່າວໆ ແຕ່ວ່າບ້ານເຮົາຊິມາຈ່າຍເງິນ ຫຼືວ່າມາຊື້ຄັກແນ່ ເຮົາກໍຊິເອົາໃນບ້ານມາ ໂດຍ ແທກແມັດກັນຄັກແນ່. ແມ່ນ ເອົາແມັດເອົາຫຍັງມາແທກໄປເລີຍ. ແລ້ວກໍອັນ ຢາກໃຫ້ເຮັດໃບອັນນັ້ນໃຫ້ເພິ່ນເລີຍໄດ໋. ບົດບັນທຶກບໍ່? ບົດບັນທຶກ ໄດ້ໆ ຄືເຮືອນກັບທີ່ດິນແມ່ນບໍ່? ບໍ່ພໍເລີຍ ບໍ່ ມາໃຫ້ FC ເບິ່ງ ຄ່າວໆກ່ອນ ເພາະວ່າ FC ຢາກຮູ້ເດ້ ເພາະວ່າເພິ່ນເບິ່ງທາງຄລິບບໍ່ລາບໍ່ພອນວ່າທີ່ດິນບໍ່ໄດ້ຂາຍຊ່ວງນັ້ນແມ່ນບໍ່? ໂດຍ. ແຕ່ວ່າເພິ່ນໃຫ້ໄປຖາມມາໃໝ່ ເພິ່ນໃຫ້ໄປຖາມໃໝ່ ແຕ່ວ່າບັດນີ້ FC ເພິ່ນກໍຈະຮູ້ແລ້ວເນາະ ບໍ່ພໍເນາະ. ແມ່ນໆ ແມ່ນ ວ່າໃນລາຄາ 7 ລ້ານກີບ ແຕ່ວ່າທາງເຮົາກະໄດ້ຍິນຂ່າວໆ ພີ່ນ້ອງເນາະ ແຕ່ເຮົາກະຊິຖາມບ່າວພອນລອງເບິ່ງ ງົບທາງບ່າວພອນ ເພິ່ນກະວ່າມີບໍ່ ບ່າວພອນ? ມີຢູ່ 2 ລ້ານ 48 ພັນກີບ. 2 ລ້ານ ມີຢູ່ 2 ລ້ານກັບ 48 ພັນກີບ. ແມ່ນ. ໂອ້ ຍັງຂາດຢູ່ ອັນ ເວົ້າງ່າຍໆວ່າ 5 ລ້ານເນາະ. ແມ່ນ ພີ່ນ້ອງເອີຍ ຍັງຂາດຢູ່ 5 ລ້ານ ຍັງຂາດຢູ່ 5 ລ້ານ ແຕ່ວ່າທີ່ດິນນີ້ບໍ່ເອົາແລ້ວ. ໂດຍ. ແຕ່ວ່າເຮົາກະຊິໄດ້ເບິ່ງອີກໄລຍະໜຶ່ງ ກະຍັງອີກ ແມ່ນ ອັນນັ້ນເນາະ ເຮົາກະຊິຕິດຕໍ່ທາງຜູ້ໃຫຍ່ເພິ່ນລອງເບິ່ງ. ແມ່ນ. ວ່າອັນໃນລາຄາ 7 ລ້ານກີບ ກະຄືທີ່ດິນນີ້ກະແບບເຫັນນີ້ແຫຼະ ເພິ່ນແທກໃຫ້ ທາງນັ້ນຈະເປັນໜ້າທາງເນາະ. ໂດຍ ເອົາໄວ້ໜ້າທາງ ເຮັດທາງ. ໂດຍ ມື້ໜ້າມື້ໃນ ຖ້າວ່າຜູ້ໃຫຍ່ໃຈດີເພິ່ນສົມທົບເຂົ້າມາອີກຈັກ 5 ລ້ານ ກະຊິທຳການແບບຕົກລົງຊື້ເລີຍນະ. ໂດຍ. ແມ່ນໆໆ ມີ 2 ລ້ານ ໂດຍ 2 ລ້ານ 48 ພັນກີບ. ງົບທາງແມ່ຕູ້ຢູ່ USA ແລ້ວກໍງົບທາງພະອາຈານອາເມລິກາ. ໂດຍ. ມີ 2 ລ້ານເນາະ. ສາທຸແລ້ວ. ຖ້າແມ່ນວ່າມື້ໃດພ້ອມກໍຊິໄດ້ມາໃໝ່ຄືເກົ່າ. ໂດຍ. ແມ່ນໆ ທຳການບັນທຶກຊື້ຂາຍກັນຈົບດີ. ໂດຍ. ກໍຖືວ່າໂອເຄລະຊ່ຳນີ້ເນາະ. ແມ່ນ. ເຮົາອອກແມັດ 2 ແມັດນະພີ່ນ້ອງ ພ້ອມເຮືອນ ໂດຍ ກໍຖືວ່າໂອເຄລະ ລວມທັງໝົດ 7 ລ້ານ. ໂດຍ. ເນາະ ເອົ້າ ກໍມີແຕ່ວ່າທາງເຮົາຊິຂໍໂຕ ໂດຍ ກັບກ່ອນເດີ. ໂດຍ. ໂດຍ. ແຕ່ວ່າມື້ໜ້າມື້ໃນ ໂດຍ ມື້ໜ້າມື້ໃນ ໂດຍ ເຈລະຈາກັນໃໝ່ ຈະໄດ້ມາທຳການຊື້ຂາຍກັນໃໝ່. ໂດຍ. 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 ເອົາ ໄປກ່ອນ ບໍ່ໄດ້ກໍບໍ່ໄດ້ຕິ ນີ້ໄດ້ອີກນຳ. ເອົາເນາະພີ່ນ້ອງ ເລາະເບິ່ງທາງໜ້າທາງກ່ອນພີ່ນ້ອງເນາະ. ນີ້ແຫຼະ ຮ້ານຄ້າເນາະ ຮ້ານຄ້າຈາກພໍ່ທ່ານນີ້ແຫຼະພີ່ນ້ອງ ເພິ່ນຢາກຂາຍຫັ້ນແຫຼະເນາະ. ທາງນາຍບ້ານເພິ່ນກໍມາເຈລະຈາໃຫ້ແລ້ວພີ່ນ້ອງເນາະ. ນີ້ກໍເປັນຮົ້ວທາງອີກດິນຂ້າງໜຶ່ງເນາະພີ່ນ້ອງ. ນີ້ກໍເປັນຮົ້ວ ພໍດີແປະກັບຮົ້ວມານີ້ ອອກມາໜ້າທາງເລີຍເນາະ. ນີ້ເດ້ພີ່ນ້ອງເອີຍ ນີ້ແຫຼະ ເຮືອນຊານເພິ່ນກໍໄດ້ ຕູບກະຕ໊ອບ ເພິ່ນຕະກີ້ເປັນຮ້ານຄ້າທາງພໍ່ເພິ່ນ ແຕ່ບັດນີ້ທາງເພິ່ນກໍເອັນດູສົງສານເນາະພີ່ນ້ອງ ເພິ່ນກໍເອົາທາງພໍ່ສົມນີ້ມາຢູ່ນຳເນາະພີ່ນ້ອງເນາະ. ແລ້ວບັດນີ້ກໍຄືທີ່ເຫັນນັ້ນແຫຼະ ເລື່ອງລາວກໍໄດ້ເນາະ ທາງນາຍບ້ານເພິ່ນກໍເອັນດູສົງສານ ກໍຢາກໃຫ້ເພິ່ນໄດ້ຢູ່ເປັນຂອງໂຕເອງເນາະ. ອີກພາຍໜ້າທາງນາຍລູກຫຼານເພິ່ນກໍຊິບອກໃຫ້ໜີ ຫຼືວ່າຈັ່ງໃດນີ້ແຫຼະເນາະພີ່ນ້ອງ ກໍຢ້ານແບບອະນາຄົດເນາະ ກໍຢາກໃຫ້ເພິ່ນຢູ່ເປັນຂອງຕົວເອງ ວ່າຊັ້ນຊະພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.